ບາຍດີທ່ານຜູ້ຊົມທີ່ຮັກແພງ ພົບກັບຊ່ອງຊາຍນ້ຳຂອງ ລາຍການພາເບິ່ງ. ມື້ນີ້ຊ່ອງຊາຍນ້ຳຂອງພາທ່ານມາເບິ່ງບັນຍາກາດການທ່ອງທ່ຽວຢູ່ສວນປະຕູໄຊ ນະຄອນຫຼວງວຽງຈັນ. ມື້ນີ້ວັນທີ 29 ທັນວາ ການທ່ອງທ່ຽວໃນຕອນບ່າຍ ປະມານ 16 ໂມງຍັງນີ້ກະ ນັກທ່ອງທ່ຽວຍັງໜາແໜ້ນເນາະ. ສ່ວນຫຼາຍເປັນນັກທ່ອງທ່ຽວຈາກປະເທດຈີນ, ເກົາຫຼີ, ຍີ່ປຸ່ນ, ເອີຣົບ, ອາເມລິກາ, ອິນເດຍ, ບັງກະລາເດດ, ເນປານ, ສີລັງກາ ແລ້ວກະນັກທ່ອງທ່ຽວໄທຈຳນວນໜຶ່ງ, ຫວຽດນາມກໍມີ, ນັກທ່ອງທ່ຽວຈີນ. ວັນນີ້ວັນທີ 29 ທັນວາ 2525 ໃກ້ຈະຮອດບຸນປີໃໝ່ສາກົນ. ທ່ານຜູ້ຊົມກະກວາດແລກປ່ຽນຂອງຂວັນປີໃໝ່ເຊິ່ງກັນແລະກັນໃນໄລຍະນີ້ແຫຼະ. ຢູ່ສວນປະຕູໄຊນີ້ ຕອນຄ່ຳຂອງວັນທີ 31 ນີ້ກະມີພິທີເວທີສະແດງຍິ່ງໃຫຍ່ວ່າຊັ້ນຊະ ບໍລິສັດເບຍລາວ ແລະ ຜູ້ປະກອບການອື່ນໆນັ້ນແຫຼະ ມາຕັ້ງເວທີ. ໂອ້ຍ ຢູ່ເບື້ອງສວນໃໝ່ພຸ້ນ ເບື້ອງຕາເວັນອອກຂອງປະຕູໄຊ ຕັ້ງເວທີສະແດງສິລະປະດົນຕີ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ 2026 ຄຶກຄື້ນມ່ວນຊື່ນທີ່ສຸດລະ ໄດ້ມີນັບຖອຍຫຼັງຄ່ຳຄືນຂອງວັນທີ 31 ຢູ່ໃນຂອບເຂດປະຕູໄຊ ສວນປະຕູໄຊ ກະຕິດຕັ້ງພຸ້ນ ຮ້ານສາຍແສງ ສາຍແສງປະຕູໄຊ ສາຍເປັນຮູບຕົວໜັງສື ຮູບລວດລາຍຕ່າງໆ ເຄື່ອງໝາຍຕ່າງໆ ເຮັດໃຫ້ປະຕູໄຊມີລວດລາຍສວຍສົດງົດງາມລະ ໃນມື້ວັນທີ 31 ທັນວາ ເປັນມື້ນັບຖອຍຫຼັງ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ 2026 ນັບຕັ້ງແຕ່ຫົວຄ່ຳຈົນຮອດພຸ້ນແຫຼະ ເວລາ 0 ໂມງພຸ້ນແຫຼະ. ນັກທ່ອງທ່ຽວກໍກຳລັງພວມມາ ຈັກໜ່ອຍເວລາ 16 ໂມງນີ້ 16 ໂມງເພິ່ນກໍເປີດນ້ຳພຸ ນ້ຳພຸທີ່ເໜັງຕີງໄປກັບສຽງເພງ ເພງຊ້າ ນ້ຳພຸກໍຕີງຊ້າ ເພງໄວ ນ້ຳພຸກໍຕີງໄວ ຫຼືເຕັ້ນໄວວ່າຊັ້ນຊະ. ສວຍງາມ ສວຍງາມ ນັກທ່ອງທ່ຽວກໍສວຍງາມທັງນັ້ນແຫຼະ. ຜູ້ທີ່ມາທ່ຽວປະຕູໄຊນີ້ກໍມີຄວາມສຸກຫຼາຍ ມີນັກທ່ອງທ່ຽວທຸກເພດທຸກໄວ ຫຼາຍເຊື້ອຊາດ ຫຼາຍພາສາ ມາທ່ຽວ. ນັກທ່ອງທ່ຽວຈີນ ນັກທ່ອງທ່ຽວຈີນກໍມາຈາກຫຼາຍແຂວງ ແຕ່ລະແຂວງສຳນຽງສຽງເວົ້າກໍແຕກຕ່າງກັນໄປ. ສຽງກາງນີ້ກໍແມ່ນສຽງນະຄອນຫຼວງປັກກິ່ງນັ້ນແຫຼະ. ມີຫຼາຍແຂວງທີ່ເວົ້າສຽງກາງ ແຕ່ລະແຂວງກໍມີສຳນຽງແຕກຕ່າງກັນໄປ ຄືພາສາລາວນີ້ແຫຼະ ສຳນຽງປາກເຊກໍຕ່າງສຳນຽງສະຫວັນ ສະຫວັນກໍຕ່າງວຽງຈັນ ວຽງຈັນກໍຕ່າງສຳນຽງຫຼວງພະບາງ ຫຼື ໄຊຍະບູລີ ແຂວງອື່ນໆກໍຕ່າງກັນເນາະ. ແຂວງຫົວພັນກໍສຳນຽງໜຶ່ງຕ່າງຫາກ ແຕ່ເປັນພາສາລາວທັງນັ້ນແຫຼະ. ເຜົ່າຕ່າງໆກໍຄືກັນ ແຕ່ລະເຜົ່າກໍເວົ້າພາສາລາວກໍສຳນຽງແຕກຕ່າງກັນໄປ. ນັກທ່ອງທ່ຽວຈະມີຕັ້ງແຕ່ເຊົ້າຈົນຮອດຄ່ຳ ຮອດ 11 ໂມງກາງຄືນ ຫຼືວ່າ 23 ໂມງປາຍໄປ ກໍຍັງມີນັກທ່ອງທ່ຽວຢູ່ເນາະ. ເພາະວ່າປະຕູໄຊເປັນບ່ອນພັກຜ່ອນຢ່ອນອາລົມ ບ່ອນຍ່າງອອກກຳລັງກາຍຂອງຄົນຢູ່ນະຄອນຫຼວງວຽງຈັນ ຊາວຕ່າງຊາດ ຊາວຕ່າງແຂວງກໍມາທ່ຽວ ມາຖ່າຍຮູບ ຖ່າຍຮູບເອົາປະຕູໄຊນີ້ແຫຼະ ສະແດງໃຫ້ເຫັນວ່າໄດ້ມາເຖິງປະ ະຕູໄຊແລ້ວ ມາເຖິງນະຄອນຫຼວງວຽງຈັນແລ້ວ ແນ່ ຕອນນີ້ເວລາ 16 ໂມງພໍດີ ນ້ຳພຸເປີດແລ້ວ ເຕັ້ນໄປຕາມສຽງເພງ ແຫກໝານດ້ວຍສຽງເພງຈຳປາເມືອງລາວ ແນ່ ນ້ຳພຸກໍຈະເໜັງຕີງຊ້າຕາມຈັງຫວະສຽງເພງຈຳປາເມືອງລາວນີ້ແຫຼະ ນີ້ ເວລາ 16 ໂມງ. ນັກທ່ອງທ່ຽວກໍຕັ້ງໂທລະສັບຖ່າຍຮູບນ້ຳພຸ ຖ່າຍເອົາຄວາມສວຍງາມນ້ຳພຸທີ່ຟ້ອນໄປຕາມສຽງເພງ ໂດຍສະເພາະແມ່ນສຽງເພງຈຳປາເມືອງລາວນີ້ ເປັນສຽງເພງທີ່ມີເອກະລັກຂອງຄົນລາວ ສຽງເພງທີ່ມີທຳນອງອ່ອນຊ້ອຍ ມ່ວນໜ້າຈັບໃຈ ລົງຕົວກັບນ້ຳພຸ ກັບຈັງຫວະເຕັ້ນຂອງນ້ຳພຸ. ເປັນດອກໄມ້ ອັນນີ້ຮ້ອງນຳສຽງເພງທີ່ເປີດຢູ່ໃນລຳໂພງ ລຳໂພງນີ້ຈະປະສານກັບນ້ຳພຸ ໄປຕາມຈັງຫວະດຽວກັນ ນ້ຳພຸກໍຟ້ອນໄປຕາມຈັງຫວະຂອງເພງ. ຄືຊິບໍ່ຕິດລິຂະສິດເດ້ ເພາະວ່າຮ້ອງໄປນຳຊື່ໆ ເພງແທ້ກໍເປີດຢູ່ພຸ້ນລະ ຢູ່ໃນລຳໂພງພຸ້ນ ຖ່າຍສຽງເພງອອກນຳ ກະເປັນການໂຄສະນາການທ່ອງທ່ຽວໃຫ້ປະຕູໄຊນຳ. ແຕ່ລະມື້ແຕ່ລະວັນບໍ່ຂາດນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ເວົ້າເລື່ອງນັກທ່ອງທ່ຽວ ປະຕູໄຊ ນະຄອນຫຼວງວຽງຈັນ ຖືວ່າອົບອຸ່ນແຫຼະ ນັກທ່ອງທ່ຽວອຸ່ນໜາຜາຄັ່ງ ອຸດົມສົມບູນ ບໍ່ຂາດຈັກມື້. ຄືກັນກັບພະທາດຫຼວງວຽງຈັນນັ້ນແຫຼະ ມີນັກທ່ອງທ່ຽວມາຢ້ຽມຢາມຕັ້ງແຕ່ເຊົ້າຈົນຄ່ຳ. ນັກທ່ອງທ່ຽວທີ່ມາທ່ຽວນີ້ກະມີຄວາມສຸກຫຼາຍ ໄດ້ມາເຫັນວິຖີຊີວິດ ວັດທະນະທຳ ສິລະປະລວດລາຍຂອງຊົນຊາດລາວ ເຫັນເອກະລັກຂອງລາວ ຄືປະຕູໄຊ ພະທາດຫຼວງ ຫຼືວ່າວັດເກົ່າແກ່ຕ່າງໆ.